ສະບາຍດີທຸກຄົນ, ດຽວມື້ນີ້ມາພົບກັນກັບ EP ການແບ່ງປັນຄວາມຮູ້ເບື້ອງພື້ນຖານໃນຕະຫຼາດ Forex ເຊິ່ງວ່າໃນມື້ນີ້ກໍມາໃນຫົວຂໍ້ຄຳສັບພື້ນຖານ. ຄຳສັບພື້ນຖານທີ່ວ່າເອົາມາແບ່ງປັນໃນມື້ນີ້ກໍຄືຊິມີ ໜຶ່ງກໍຄື Balance ສອງມາກໍຄື Equality. ຜູ້ໃດທີ່ວ່າເລີ່ມສຶກສາ ຫຼືວ່າຫາກະເລີ່ມສຶກສາ ເລີ່ມເຂົ້າມາໃນຕະຫຼາດ Forex ກໍຄືເອີ້ນວ່າເບື້ອງພວກນີ້ນີ້ນະ ເອີ້ນວ່າເປັນເບື້ອງພື້ນຖານທີ່ວ່າທຸກຄົນຕ້ອງທຳຄວາມເຂົ້າໃຈລະອຽດວ່າແຕ່ລະຢ່າງມັນແມ່ນອີ່ຫຍັງ. ເຊິ່ງວ່າໃນ EP ນີ້ກໍຄືເປັນ EP ແລກທີ່ວ່າຫຍິບຍົກ ຫຼືວ່າມາແບ່ງປັນເບື້ອງຄຳສັບພື້ນຖານ ແລ້ວກະຝາກຕິດຕາມໄວ້ເບື້ອງ EP ຕໍ່ໆໄປ ເພາະວ່າເບື້ອງພື້ນຖານ ຫຼືວ່າເບື້ອງຄຳສັບພື້ນຖານນີ້ນະ ມັນມີຫຼາຍນະ. ແລ້ວກະມື້ນີ້ຫຍິບຍົກ Balance ແລ້ວກະ Equality ເພື່ອວ່າມາແບ່ງປັນໃຫ້ກັບມືໃໝ່ລະອຽດນຳກັນ. ດຽວໄປເບິ່ງກັນວ່າແຕ່ລະຢ່າງມັນແມ່ນອີ່ຫຍັງ ຫຼືມັນກ່ຽວຂ້ອງກັນຈັ່ງໃດ ໄປເບິ່ງກັນ. ດຽວມາເບິ່ງຄຳສັບແລກນຳກັນ ກໍຄື Balance ເຊິ່ງວ່າ Balance ເອີ້ນວ່າເປັນເງິນໃນພອດ ຫຼືວ່າເງິນໃນບັນຊີຂອງເຮົາ ເຊິ່ງວ່າບໍ່ໄດ້ລວມອໍເດີທີ່ວ່າເຮົາເປີດຢູ່ ຫຼືວ່າເຮົາກຳລັງຣັນຢູ່. ກໍລະນີທີ່ວ່າ Balance ນີ້ນະ ມັນຊິປ່ຽນ ກໍລະນີທີ່ວ່າເຮົາເປີດອໍເດີປຶບ Balance ມັນຍັງຢູ່ຄືເກົ່ານະ ແຕ່ມັນຊິປ່ຽນກໍຄືຫຼັງຈາກທີ່ວ່າເຮົາປິດອໍເດີ. ກໍລະນີທີ່ວ່າເຮົາປິດອໍເດີປຶບ Balance ມັນຈັ່ງປ່ຽນວ່າບວກ ຫຼືວ່າລົບເທົ່າໃດ. ອັນນີ້ກໍຄືເອີ້ນວ່າ Balance. ດຽວພອນຊິຕົວຢ່າງໃຫ້ເຫັນພາບຊັດເຈນນຳກັນ. ດຽວໄປເບິ່ງຕົວຢ່າງນຳກັນ. ຕົວຢ່າງ ເຮົາຝາກເງິນເຂົ້າມານີ້ນະ 1000 ຫຼຽນ ກໍສະແດງວ່າ Balance ຂອງເຮົາເທົ່າກັບ 1000 ຫຼຽນ. Balance ເທົ່າກັບ 1000 ນະ. ອັນນີ້ກໍຄືຫຼັງຈາກທີ່ວ່າເຮົາຝາກເຂົ້າມາປຶບ ສະແດງວ່າເຮົາຝາກ 1000 Balance ມັນກະເທົ່າ 1000 ເພາະວ່າ Balance ກໍຄືເອີ້ນວ່າເງິນ ຫຼືວ່າຍອດເງິນໃນບັນຊີ. ແລ້ວນະທີນີ້ ກໍລະນີທີ່ວ່າເຮົາບາຍ ຕົວຢ່າງເຮົາເປີດອໍເດີບາຍ ຕົວຢ່າງເຮົາບາຍທອງຊະ XAU USD ຕົວຢ່າງເຮົາບາຍ 0.5 ລັອດ. ແລ້ວນະທີນີ້ ກໍລະນີທີ່ວ່າເຮົາເປີດອໍເດີປຶບ Balance ມັນຍັງຢູ່ຄືເກົ່ານະ ມັນຊິບວກກໍຕາມ ຫຼືວ່າຊິລົບກໍຕາມ ແຕ່ກໍລະນີທີ່ວ່າ Balance ມັນຊິປ່ຽນກໍຄືເຮົາປິດອໍເດີນີ້. ຕົວຢ່າງອໍເດີນີ້ນີ້ນະ ມັນບວກໄປ 50 ຫຼຽນ ແລ້ວເຮົາປິດປຶບນີ້ນະ Balance ມັນກະຊິປ່ຽນ ມັນກະຊິບວກ ເອີ້ນວ່າຈາກ 1000 ນີ້ນະ ກະບວກເທົ່າກັບ 1050 ຫຼຽນ ເພາະວ່າອໍເດີນີ້ບວກ 50 ຫຼຽນ. ມັນປ່ຽນກໍຄືຫຼັງຈາກທີ່ວ່າເຮົາປິດອໍເດີນີ້ນະ. ແຕ່ວ່າກໍລະນີທີ່ວ່າເຮົາບໍ່ປິດອໍເດີນີ້ນີ້ນະ Balance ມັນກະຍັງຢູ່ຄືເກົ່ານະ. ຫຼືກໍລະນີທີ່ວ່າອໍເດີນີ້ລົບເດ ຕົວຢ່າງ ລົບ 100 ຫຼຽນ ລົບ 100 ຫຼຽນ ເຮົາຈັ່ງຄ່ອຍປິດນີ້ນະ ສະແດງວ່າຫຼັງຈາກທີ່ວ່າ ແມ່ນຢູ່ວ່າມັນລົບ ແຕ່ເຮົາບໍ່ໄດ້ປິດ. ຕົວຢ່າງເຮົາບາຍ ບາຍຄືກັນນະ ແຕ່ມັນລົບ ແຕ່ວ່າເຮົາບໍ່ໄດ້ປິດ Balance ມັນກະຍັງຢູ່ຄືເກົ່າ. ແລ້ວນະທີນີ້ກໍຄື ຫຼັງຈາກທີ່ວ່າເຮົາປິດປຶບ ປິດອໍເດີນີ້ປຶບນີ້ນະ Balance ມັນກະຈາກ 1000 ມັນກະຊິມາ ເອີ້ນວ່າ 900 ຫຼຽນ ເພາະວ່າເຮົາລົບເດ ລົບ 1000 ເອີຍ ລົບ 100 ຫຼຽນ. ອັນນີ້ກໍຄືເອີ້ນວ່າ Balance ຄວາມໝາຍຂອງ Balance ແລ້ວກະຕົວຢ່າງໃຫ້ເຫັນພາບຊັດເຈນ. ຫວັງວ່າທຸກຄົນຊິລະອຽດ. ດຽວມາຕໍ່ເບື້ອງ Equality ເຊິ່ງວ່າ Equality ກໍຄືເອີ້ນວ່າຍອດເງິນທີ່ວ່າສະແດງແບບ Real Time ເຊິ່ງວ່າມັນຊິລວມທັງອໍເດີທີ່ວ່າເຮົາກຳລັງຣັນຢູ່ ຫຼືວ່າອໍເດີທີ່ວ່າເຮົາກຳລັງເປີດຢູ່ ວ່າມັນບວກ ຫຼືວ່າມັນລົບເທົ່າໃດ. ດຽວຊິຕົວຢ່າງໃຫ້ເຫັນພາບຊັດເຈນນະ. ຕົວຢ່າງນະ ພອດຂອງເຮົາກໍຄື 1000 ຫຼຽນ 1000 ຫຼຽນ. ແລ້ວນະທີນີ້ເຮົາເປີດອໍເດີປຶບ ຕົວຢ່າງເຮົາເຊວທອງຊະ XAU USD ຈຳນວນ 0.1 ລັອດ. ແລ້ວນະທີ່ນີ້ກໍຄືມັນບວກໄປ ມັນບວກໄປ 100 ຫຼຽນ ສະແດງວ່າ equity ກໍຄືຊິເທົ່າກັບ 1000 ກັບ 100 ນະ equity ເທົ່າກັບ 1000 ກັບ 100 ຫຼຽນ. ເພາະວ່າມັນເອີ້ນວ່າມັນເປັນຕົວເລກ real time ເວລາທີ່ວ່າທຸກຄົນເຂົ້າ ຜູ້ໃດທີ່ວ່າເທຣດຜ່ານແອັບ MT5 ຫຼືວ່າ Broker Forex ນີ້ນະ ມັນກໍຊິເຫັນແບບວ່າຕົວເລກ real time ກໍຄືເບື້ອງ equity ກໍຄື ມັນເອີ້ນວ່າມັນ real time ເລີຍ ບວກລົບເທົ່າໃດ ມັນກໍເຫັນແບບ real time ຫຼືກໍລະນີທີ່ວ່າເຮົາເຊລປຶບ ກຣາຟນີ້ນະ ມັນລົບ 5 ຫຼືວ່າລົບ 10 ຫຼຽນຊີ້ ມັນກໍສະແດງແບບວ່າ real time ໃຫ້ເຫັນໃນ equity ເລີຍນະ. ຕົວເລກນີ້ນີ້ນະ ກໍລະນີທີ່ວ່າເຮົາເປີດອໍເດີປຶບ ມັນກໍແລ່ນເອີ້ນວ່າ real time ບວກລົບມັນເຫັນ real time ເລີຍ. ເຊິ່ງວ່ານີ້ກໍຄືເອີ້ນວ່າເປັນ equity ນະ. ເຊິ່ງວ່າມັນຊິຕ່າງຈາກ balance balance ນີ້ນະ ມັນຊິປ່ຽນກໍຕໍ່ເມື່ອທີ່ວ່າເຮົາປິດອໍເດີ ແຕ່ວ່າ equity ກໍຄືມັນ real time ມັນເຫັນຕົວເລກວ່າບວກລົບເທົ່າໃດ. ກໍລະນີທີ່ວ່າເຮົາປິດອໍເດີປຶບ balance ແລ້ວກະ equity ກໍຄືເທົ່າກັນ. ຫວັງວ່າທຸກຄົນຊິລະອຽດ.